າກຖານກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວນຳພາຊີ້ນຳວຽກງານຮອບດ້ານ ປະຈຳໄຕມາດ 4 ປີ 2025 ແລະ ທິດທາງແຜນການປະຈຳໄຕມາດ 1 ປີ 2026 ເປັນປະທານໂດຍ ພັນເອກ ທັດສະພອນ ວົງພະຈັນ ຮອງຫົວໜ້າກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ, ມີບັນດາຄະນະພັກ, ຄະນະກົມ, ພະແນກ, ແຂກຖືກເຊີນ ແລະ ພະນັກງານຫຼັກແຫຼ່ງພາຍໃນກົມເຂົ້າຮ່ວມ. ພັນເອກ ທົງສະຫວັດ ຫຼວງຈັນດາວົງ ຮອງຫົວໜ້າກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ ໄດ້ຜ່ານສະຫຼຸບການນຳພາຊີ້ນຳວຽກງານຮອບດ້ານປະຈຳໄຕມາດ 4 ປີ 2025 ແລະ ວາງທິດທາງແຜນການປະຈຳໄຕມາດ 1 ປີ 2026 ວ່າໃນໄຕມາດຜ່ານມາ ຄະນະພັກຮາກຖານໄດ້ນຳພາເຄື່ອນໄຫວວຽກງານຕາມພາລະບົດບາດ, ຂອບເຂດສິດ ແລະ ໜ້າທີ່ ເປັນຕົ້ນແມ່ນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກກະຊວງປ້ອງກັນຄວາມສະຫງົບຄັ້ງທີ 6 ແລະ ມະຕິກອງປະຊຸມໃຫຍ່ຂອງຄະນະພັກຮາກຖານກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດຄັ້ງທີ 2 ຕິດພັນກັບວຽກງານວິຊາສະເພາະຂອງບັນດາພະແນກພາຍໃນກົມກອງ ທີ່ມີຜົນສຳເລັດຕາມຄາດໝາຍ. ສ່ວນທິດທາງແຜນການປະຈຳໄຕມາດ 1 ປີ 2026 ນີ້ ຈະສືບຕໍ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກກະຊວງປ້ອງກັນຄວາມສະຫງົບຄັ້ງທີ 6 ແລະ ມະຕິກອງປະຊຸມໃຫຍ່ຂອງຄະນະພັກຮາກຖານກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດຄັ້ງທີ 2 ໃຫ້ປາກົດຜົນເປັນຈິງ ເພື່ອເສີມຂະຫຍາຍບົດບາດການນຳພາຂອງຄະນະພັກແຕ່ລະຂັ້ນ ເພື່ອກໍ່ສ້າງພັກ, ພະນັກງານ, ສະມາຊິກພັກ ແລະ ກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ. ໃນໂອກາດດຽວກັນ, ພັນໂທ ແສງດາວ ວິພາສຸກ ຮອງຫົວໜ້າກົມພັກ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ຍັງໄດ້ຜ່ານມະຕິຕົກລົງຂອງຄະນະພັກກະຊວງປ້ອງກັນຄວາມສະຫງົບ ວ່າດ້ວຍການສ້າງຕັ້ງໜ່ວຍພັກ ແລະ ບົ່ງຕົວແຕ່ງຕັ້ງຄະນະໜ່ວຍພັກ ທີ່ຂຶ້ນກັບຄະນະພັກຮາກຖານ ກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ. ໃນນີ້ ຄະນະພັກກະຊວງປ້ອງກັນຄວາມສະຫງົບ ຕົກລົງສ້າງຕັ້ງແປດໜ່ວຍພັກຂຶ້ນກັບຄະນະພັກຮາກຖານ ກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ ຄື ໜ່ວຍພັກຫ້ອງການ, ໜ່ວຍພັກພະແນກການເມືອງ, ໜ່ວຍພັກພະແນກຍຸດທະສາດປ້ອງກັນຄວາມສະຫງົບ, ໜ່ວຍພັກພະແນກວິທະຍາສາດປ້ອງກັນຄວາມສະຫງົບ, ໜ່ວຍພັກພະແນກປະຫວັດສາດມູນເຊື້ອປ້ອງກັນຄວາມສະຫງົບ, ໜ່ວຍພັກພະແນກເຕັກໂນໂລຊີປ້ອງກັນຄວາມສະຫງົບ, ໜ່ວຍພັກຫໍພິພິທະພັນປ້ອງກັນຄວາມສະຫງົບ ແລະ ໜ່ວຍພັກພະແນກພະລາທິການ. ພ້ອມທັງປະກາດບົ່ງຕົວແຕ່ງຕັ້ງເລຂາ, ຮອງເລຂາ ແລະ ຜູ້ກວດກາຂອງບັນດາໜ່ວຍພັກຕື່ມອີກ.